ສະບາຍດີທ່ານຜູ້ຊົມທີ່ເຄົາລົບ. ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການລາວສ້າງຊາດ. ທ່ານຜູ້ຊົມ, ມາພົບກັນໃນອາທິດນີ້ ກໍແມ່ນອາທິດໜຶ່ງທີ່ມີຄວາມໝາຍຄວາມສຳຄັນຂອງປວງຊົນລາວທັງຊາດ. ນັ້ນກໍແມ່ນພິທີສະເຫຼີມສະຫຼອງວັນບຸນປີໃໝ່ລາວ ພ.ສ. 2569 ຊຶ່ງວັນບຸນປີໃໝ່ລາວກໍຖືໄດ້ວ່າເປັນບຸນປະຈຳປີຂອງຄົນລາວ ທີ່ມີຮີດຄອງປະເພນີອັນດີງາມ ແລະ ສືບທອດກັນມາຕັ້ງແຕ່ດົນນານ, ແຕ່ກໍຂໍຮຽກຮ້ອງໃຫ້ປະຊາຊົນລາວບັນດາເຜົ່າ ຈົ່ງມີສະຕິລະວັງໂຕຕໍ່ການໄປມາຕາມທ້ອງຖະໜົນ, ໃຫ້ປະຕິບັດຕາມກົດຈະລາຈອນຢ່າງເຂັ້ມງວດ. ທີ່ສຳຄັນ, ເມົາແລ້ວບໍ່ຂັບ, ການໃຊ້ໄຟຟ້າ, ນ້ຳປະປາ ກໍຈົ່ງໃຫ້ມີສະຕິ. ທ່ານຜູ້ຊົມ, ມາພົບກັນໃນອາທິດນີ້, ທາງລາຍການຂອງພວກເຮົາຈະໄດ້ນຳຜົນງານການເຄື່ອນໄຫວຕ່າງໆຂອງແນວລາວສ້າງຊາດ ມາໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ໄລຍະທີໜຶ່ງຈະໃຫ້ບັນດາທ່ານໄດ້ຮັບຊົມ ປະທານສູນກາງແນວລາວສ້າງຊາດ ຕ້ອນຮັບການເຂົ້າຢ້ຽມຄຳນັບຂອງປະທານສູນກາງສະຫະພັນແມ່ຍິງລາວ, ກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດ ນະຄອນຫຼວງວຽງຈັນ ຄັ້ງທີ 9. ໄລຍະທີສອງຈະໃຫ້ບັນດາທ່ານໄດ້ຮັບຊົມ ສິລະປະແຫ່ງການຈັກສານບ້ານປຸ່ງນາຄາວ. ຈະມີເນື້ອໃນລາຍລະອຽດເປັນຄືແນວໃດນັ້ນ, ເອົາເປັນວ່າເຮົາໄປຕິດຕາມຮັບຊົມ. ປະທານສູນກາງແນວລາວສ້າງຊາດ ຕ້ອນຮັບການເຂົ້າຢ້ຽມຄຳນັບຂອງປະທານສູນກາງສະຫະພັນແມ່ຍິງລາວ. ວັນທີ 6 ເມສາ 2026 ທ່ານສາດສະດາຈານ ປະລິນຍາເອກ ກີແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນຂັ້ນສູນກາງ ພ້ອມດ້ວຍຄະນະ ໄດ້ໃຫ້ການຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ນາງ ອາລີ ວົງນໍບຸນທຳ ກຳມະການສູນກາງພັກ, ປະທານສູນກາງສະຫະພັນແມ່ຍິງລາວ ພ້ອມຄະນະ ຢູ່ທີ່ສູນກາງແນວລາວສ້າງຊາດ. ໃນໂອກາດນີ້, ທ່ານນາງ ອາລີ ວົງນໍບຸນທຳ ໄດ້ແຈ້ງຈຸດປະສົງການເຂົ້າພົບປະຢ້ຽມຢາມ ແລະ ສະແດງຄວາມຍິນດີ ພ້ອມທັງຊົມເຊີຍຕໍ່ການດຳລົງຕຳແໜ່ງປະທານສູນກາງແນວລາວສ້າງຊາດຂອງທ່ານໂດຍສະເພາະ, ໄດ້ຊົມເຊີຍຜົນສຳເລັດໃນການເລືອກຕັ້ງສະມາຊິກສະພາແຫ່ງຊາດທີ່ຜ່ານມາ. ພ້ອມນັ້ນຍັງໄດ້ສະແດງຄວາມຫວັງວ່າ ຈະໄດ້ຮັບການຊີ້ນຳ, ນຳພາ ແລະ ການສະໜັບສະໜູນຈາກທ່ານ ເພື່ອຊຸກຍູ້ ແລະ ພັດທະນາວຽກງານອົງການຈັດຕັ້ງມະຫາຊົນໃນຕໍ່ໜ້າ. ທ່ານປະທານສູນກາງແນວລາວສ້າງຊາດ ໄດ້ໃຫ້ການຕ້ອນຮັບຢ່າງອົບອຸ່ນ ແລະ ຕີລາຄາສູງຕໍ່ການເຂົ້າຢ້ຽມຢາມໃນຄັ້ງນີ້, ພ້ອມທັງໄດ້ຊົມເຊີຍຜົນງານອັນໂດດເດັ່ນຂອງສະຫະພັນແມ່ຍິງລາວ ທີ່ບັນລຸໄດ້ໃນໄລຍະຜ່ານມາ. ທັງສອງຝ່າຍຍັງໄດ້ປຶກສາຫາລື ແລະ ແລກປ່ຽນທັດສະນະກ່ຽວກັບຫຼາຍປະເດັນ, ໂດຍສະເພາະການປັບປຸງກົງຈັກການຈັດຕັ້ງຂອງອົງການ ເພື່ອໃຫ້ການບໍລິຫານ, ການຄຸ້ມຄອງ ແລະ ການບໍລິການ ເຂົ້າເຖິງສະມາຊິກຂອງຕົນໃນທ້ອງຖິ່ນຮາກຖານຢ່າງທົ່ວເຖິງ. ໃນນີ້, ທ່ານຍັງເນັ້ນໜັກໃຫ້ສືບຕໍ່ການປຶກສາຫາລື ແລະ ເພື່ອສ້າງການຫັນປ່ຽນໃໝ່ໄປສູ່ອະນາຄົດທີ່ດີໃຫ້ແກ່ອົງການຈັດຕັ້ງມະຫາຊົນໃນຕໍ່ໜ້າ. ຕໍ່ໄປຈະໃຫ້ບັນດາທ່ານໄດ້ຮັບຊົມ ກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດ ນະຄອນຫຼວງວຽງຈັນ ຄັ້ງທີ 9. ກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດ ນະຄອນຫຼວງວຽງຈັນ ຄັ້ງທີ 9 ໄດ້ຈັດຂຶ້ນຢູ່ຫ້ອງການປົກຄອງນະຄອນຫຼວງວຽງຈັນ ໂດຍການເປັນປະທານກອງປະຊຸມຂອງທ່ານ ພົງສະຫວັນ ສິລິພັນ ກຳມະການປະຈຳພັກນະຄອນຫຼວງ, ປະທານແນວລາວສ້າງຊາດນະຄອນຫຼວງວຽງຈັນ, ມີທ່ານ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ, ປະທານສະພາປະຊາຊົນນະຄອນຫຼວງວຽງຈັນ, ທ່ານ ລາວເປົາ ຊົງນະວົງໄຊ ກຳມະການສູນກາງພັກ, ຮອງປະທານສູນກາງແນວລາວສ້າງຊາດ, ພ້ອມດ້ວຍຄະນະກຳມະການປະທານແນວລາວສ້າງຊາດເກົ້າຕົວເມືອງ ແລະ ແຂກຖືກເຊີນເຂົ້າຮ່ວມ. ໂອກາດນີ້, ທ່ານ ພົງສະຫວັນ ສິລິພັນ ໄດ້ຜ່ານບົດລາຍງານການເມືອງທັງສອງພາກຕໍ່ກອງປະຊຸມໃຫຍ່, ຊຶ່ງໄດ້ຍົກໃຫ້ເຫັນວ່າ ຄະນະກຳມະການແນວລາວສ້າງຊາດແຕ່ລະຂັ້ນ ໄດ້ປຸກລະດົມປະຊາຊົນບັນດາເຜົ່າປະກອບສ່ວນເຂົ້າໃນການປົກປັກຮັກສາ ແລະ ພັດທະນາປະເທດຊາດ, ເສີມຂະຫຍາຍມູນເຊື້ອວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດຂອງເຜົ່າ ແລະ ທ້ອງຖິ່ນ, ເປັນເຈົ້າການການເຂົ້າຮ່ວມປະຕິບັດແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ປະກອບສ່ວນເຂົ້າໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ເປັນເຈົ້າການປັບປຸງຍົກລະດັບຊີວິດການເປັນຢູ່ໃຫ້ດີຂຶ້ນເປັນກ້າວໆ. ລູກຫຼານຢູ່ໃນເກນອາຍຸໄດ້ເຂົ້າຮຽນ ແລະ ເຂົ້າເຖິງການບໍລິການດ້ານສາທາລະນະສຸກໃນ 5 ປີຜ່ານມາ, ໄດ້ເອົາໃຈໃສ່ຊຸກຍູ້ຂະບວນການສ້າງຄອບຄົວ, ບ້ານ ແລະ ເມືອງສາມັກຄີປອງດອງ, ຕິດພັນກັບຂະບວນການແຂ່ງຂັນຮັກຊາດ ແລະ ພັດທະນາ, ຫັນພະນັກງານລົງກໍ່ສ້າງຮາກຖານການເມືອງຕາມສີ່ເນື້ອໃນ ສີ່ຄາດໝາຍ. ມາຮອດປີ 2025 ສາມາດສ້າງບ້ານສາມັກຄີປອງດອງໄດ້ 434 ບ້ານ, ເທົ່າກັບ 90.22 ສ່ວນຮ້ອຍ ແລະ ໜຶ່ງເມືອງ. ປະຊາຊົນຊາວນະຄອນຫຼວງວຽງຈັນ ດຳລົງຊີວິດ ແລະ ຢູ່ຮ່ວມກັນດ້ວຍຄວາມສາມັກຄີປອງດອງ. ທ່ານໄດ້ຍົກໃຫ້ເຫັນທິດທາງໜ້າທີ່ຄາດໝາຍ ແລະ ວາງແຜນວຽກຈຸດສຸມ 5 ປີຕໍ່ໜ້າ 2026 ຫາ 2030 ທີ່ຄະນະກຳມະການແນວລາວສ້າງຊາດນະຄອນຫຼວງວຽງຈັນ ຈະໄດ້ພ້ອມກັນສຸມໃສ່ຈັດຕັ້ງປະຕິບັດຄຽງຄູ່ກັບການຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12, ມະຕິກອງປະຊຸມໃຫຍ່ຂອງອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8. ພ້ອມນີ້ກໍໄດ້ຍົກໃຫ້ເຫັນກາລະໂອກາດ ແລະ ສິ່ງທ້າທາຍເປັນຕົ້ນ ໂອກາດໃນການປັບປຸງແບບແຜນວິທີເຮັດວຽກ, ແບບແຜນສຳພັນກັບພາກສ່ວນຕ່າງໆ ໃນສະພາບຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ພວກອິດທິກຳລັງປໍລະປັກ ແລະ ກຸ່ມຄົນບໍ່ຫວັງດີ ຍັງສືບຕໍ່ປະຕິບັດກົນອຸບາຍມ້າງເພຄວາມສາມັກຄີພາຍໃນ ເພື່ອແບ່ງແຍກຄວາມສາມັກຄີຂອງພວກເຮົາ. ດັ່ງນັ້ນ, ວຽກງານແນວລາວສ້າງຊາດມີຄວາມຈຳເປັນຈະຕ້ອງໄດ້ຮັບການປັບປຸງ, ຍົກລະດັບ ແລະ ພັດທະນາໃຫ້ທຽບທັນກັບຄວາມຮຽກຮ້ອງຕ້ອງການ. ໃນພິທີ, ຄະນະຈັດຕັ້ງນະຄອນຫຼວງວຽງຈັນ ໄດ້ຜ່ານມະຕິຕົກລົງວ່າດ້ວຍການຮັບຮອງເອົາບຸກຄະລາກອນສະໝັກເປັນຄະນະກຳມະການແນວລາວສ້າງຊາດນະຄອນຫຼວງວຽງຈັນຊຸດໃໝ່ ໃນການລົງປະຊາມະຕິດ້ວຍການຍົກບັດຮັບຮອງ, ຊຶ່ງປະກອບມີ ທ່ານ ພົງສະຫວັນ ສີລິພັນ ເປັນປະທານ ແລະ ຮອງປະທານປະຈຳການສີ່ທ່ານ ແລະ ຮອງປະທານບໍ່ປະຈຳການສີ່ທ່ານ, ພ້ອມທັງຮັບຮອງເອົາທ່ານ ໄຊຍະບັດ ສຸມມະນີວົງ ເປັນປະທານກວດກາ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ທ່ານ ອາດສະພັງທອງ ສີພັນດອນ ໄດ້ມີຄຳເຫັນໂອ້ລົມຕໍ່ກອງປະຊຸມວ່າ: ແນວລາວສ້າງຊາດນະຄອນຫຼວງຂອງພວກເຮົານີ້ ກໍຕ້ອງໄດ້ສືບຕໍ່ໃນການປັບປຸງແບບແຜນການເຄື່ອນໄຫວຂອງຕົນ ໃຫ້ມີລັກສະນະມະຫາຊົນອັນຫຼາກຫຼາຍ ແລະ ກະແທດກັບແຕ່ລະເປົ້າໝາຍຂອງສັງຄົມ. ສິ່ງສຳຄັນນີ້ ພວກເຮົາກໍຕ້ອງໄດ້ຕິດແທດກັບຮາກຖານ ເຂົ້າເຖິງມະຫາຊົນຢ່າງແທ້ຈິງ. ພ້ອມນັ້ນກໍເອົາໃຈໃສ່ເສີມຂະຫຍາຍບົດບາດອັນຕັ້ງໜ້າຂອງຜູ້ອາວຸໂສ, ຂອງຜູ້ຊົງຄຸນວຸດທິ, ຄູບາອາຈານ ໃນການເຕົ້າໂຮມຄວາມສາມັກຄີ ເຂົ້າຮ່ວມການຕ້ານ ແລະ ສະກັດກັ້ນປາກົດການຫຍໍ້ທໍ້ຕ່າງໆ. ພາຍຫຼັງພວກເຮົາສຳເລັດກອງປະຊຸມນີ້ແລ້ວ ກໍຕ້ອງໄດ້ມີການຮີບຮ້ອນໃນການແບ່ງງານ, ແບ່ງຄວາມຮັບຜິດຊອບ, ທັງມອບໝາຍໜ້າທີ່ໃຫ້ທັນເວລາ. ພ້ອມກັນນັ້ນກໍແມ່ນການຜັນຂະຫຍາຍມະຕິກອງປະຊຸມພວກເຮົານີ້ແຫຼະ ເຮັດໃຫ້ທີ່ວ່າບົ່ງບອກເປັນການວຽກງານຮີບດ່ວນ, ເປັນຄວາມເອກະພາບ ແລ້ວກະໃຫ້ມີການຫັນປ່ຽນຢ່າງເລິກເຊິ່ງທັນການແທ້ໆ. ທ່ານຜູ້ຊົມ, ລາຍການຂອງພວກເຮົາຍັງບໍ່ໝົດພຽງເທົ່ານີ້, ແຕ່ຕອນນີ້ເຮົາໄປພັກຜ່ອນກັນກ່ອນຈັກບຶດໜຶ່ງ, ຈັກໜ່ອຍກັບມາພົບກັນ. ອົງການແນວລາວສ້າງຊາດ ຍາມໃດກໍເສີມຂະຫຍາຍມູນເຊື້ອຄວາມສາມັກຄີທົ່ວປວງຊົນລາວບັນດາເຜົ່າ ເພື່ອເປັນກຳລັງແຮງສັງລວມເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ກັບມາພົບກັນໃນໄລຍະທີສອງນີ້ ຈະໃຫ້ບັນດາທ່ານໄດ້ຮັບຊົມສິລະປະແຫ່ງການຈັກສານບ້ານປຸ່ງນາຄາວ. ສິລະປະແຫ່ງການຈັກສານບ້ານປຸ່ງນາຄາວ. ບ້ານປຸ່ງນາຄາວ ເປັນບ້ານໜຶ່ງທີ່ຂຶ້ນກັບເມືອງວຽງໄຊ ແຂວງຫົວພັນ, ເປັນບ້ານກຸ່ມຫັດຖະກຳຈັກສານຕິບເຂົ້າ ທີ່ສືບທອດກັນມາຫຼາຍເຊັ່ນຄົນ. ວຽກງານຫັດຖະກຳຈັກສານບໍ່ແມ່ນພຽງແຕ່ອາຊີບເສີມ, ແຕ່ມັນໄດ້ສ້າງລາຍຮັບ ແລະ ຊື່ສຽງໃຫ້ແກ່ຊາວບ້ານຢ່າງໜ້າຊື່ນຊົມ. ເມື່ອກ້າວຍ່າງເຂົ້າສູ່ບ້ານ, ເຮົາຈະເຫັນພາບພໍ່ເຖົ້າ, ແມ່ເຖົ້າ ແລະ ຊາວໜຸ່ມ ນັ່ງລວມກຸ່ມກັນຢູ່ກ້ອງໃຕ້ຫຼັງເຮືອນ, ມືຖີ່ຄ່ອງແຄ້ວ, ບາງຄົນຈັບມີດເຫຼົາຕອກໄມ້ໄພສານສະຫຼັບໄປມາຢ່າງມີຈັງຫວະ. ຜະລິດຕະພັນຈາກບ້ານປຸ່ງນາຄາວ ມີຄວາມໂດດເດັ່ນດ້ວຍຄວາມງາມ, ທົນທານ ແລະ ລວດລາຍທີ່ເປັນເອກະລັກ. ເຂົາເຈົ້ານຳໃຊ້ວັດຖຸດິບຈາກທຳມະຊາດໄມ້ປ້ອງ ແລະ ໄມ້ໄຜ່ ທີ່ຫາໄດ້ຈາກທຳມະຊາດໃນທ້ອງຖິ່ນ, ນຳມາຜ່ານຂະບວນການແຊ່ນ້ຳ, ຕາກແຫ້ງ ແລະ ລົນຄວັນ. ພື່ອເຮັດໃຫ້ມີຄວາມໝັ້ນໜຽວ, ປ້ອງກັນມອດ ແລະ ເຮັດໃຫ້ເຄື່ອງຈັກສານມີສີເຫຼືອງເຫຼື້ອມງາມຕາ. ກຸ່ມຈັກສານບ້ານປຸງນາຄາວ ມີ 45 ຄອບຄົວ, ພົນລະເມືອງ 169 ຄົນ, ຍິງ 81 ຄົນ. ອາຊີບຕົ້ນຕໍແມ່ນເຮັດນາ, ສ່ວນອາຊີບສຳຮອງແມ່ນການລ້ຽງສັດ ແລະ ຫັດຖະກຳຈັກສານ. ທ່ານ ແຮ່ທອງ ວັນນະເພັງ ໄດ້ໃຫ້ສຳພາດວ່າ, ບ້ານເຮົານີ້ແຕ່ກີ້ກະເຮັດຢູ່ເນາະ ຕິບເຂົ້າ ແຕ່ວ່າລືມລາວເຖົ້າແກ່ເຮັດຫັ້ນນະ ເຮັດພໍມາຊື້ຄອບຄົວ. ບາດນີ້ລະໂຄງການລະເຂົ້າມາເນາະ ກະ SCB ຍາມເນາະ ເອົາມາປີ 2009 ແຕ່ເອົາປະຊາຊົນແຖວນີ້ມາຮຽນ ເພິ່ນລະມາຈັດຕັ້ງໂຄງການໄມ້ປ່ອງ ຕື່ມໃສ່ໂຄງການ SCB ເນາະ ມາຕັ້ງ ຈັດຕັ້ງເປັນກຸ່ມ. ມາປີ 2010 ໂຄງການກຣິດເຂົ້າມາ ປິດອັນ SCB ນະ ໂຄງການກຣິດເຂົ້າມາກະເອົາປະຊາຊົນແຖວມາຮຽນ ຮຽນອັນນະ ສະເພາະຫຍັບເຂົ້າ. ບາດນີ້ມາເບິ່ງການເຮັດຜະລິດອັນນະ ຫຍັບເຂົ້າຖືວ່າລາຄາດີກວ່າ ແລ້ວມາເອົາໂຕນີ້ 2011 12 ເອົາຫຍັບເຂົ້ານີ້ເປັນອາຊີບວ່າຊັ້ນຊະ. ຮອດ 2012 ໂຄງການອັນນະກະລິດເຂົ້າມາ ມາປະຊາຊົນເຮົາຈັກເຮັດແນວໃດວ່າຊິຄ່ອຍກັນມອດນີ້ນະ ຈັ່ງວ່າມີອັນນະຕະຫຼາດຮອງຮັບນຳ. ຮອດ 2014 15 ປະຊາຊົນເຮົາຕື່ນຕົວເອງ ມີຜູ້ໜຶ່ງຮູ້ແລ້ວເຂົາວ່າໄປບອກໄປ ມັນມີ ເຂົາຈັດຕັ້ງເປັນກຸ່ມແມ່ນເນາະ ມີຫົວໜ້າກຸ່ມ ຮອງກຸ່ມ. ຮອດ 2015 16 ໄດ້ຢູ່ 50 ລ້ານຕໍ່ປີ ຖືວ່າການໄລ່ນັ້ນຖືວ່າທົບເຄິ່ງວ່າຊັ້ນຊະ ສະເລ່ຍ 25 ລ້ານ ກໍໄດ້ 50 2017 ໄດ້ຢູ່ 150 ຖືວ່າລາຍໄດ້ຂະຫຍາຍຕົວຂຶ້ນນະ. 2018 ໄດ້ຢູ່ 400 ປາຍ 460 ລ້ານ ຖືວ່າເປັນບ້ານສັງລວມເປັນບ້ານເທົ່ານັ້ນນະ. ແລ້ວແຕ່ 2019 2020 ຖືວ່າຫຼຸດ ຄາດໝາຍບໍ່ໄດ້ ເພາະວ່າຊ່ວງໂຄວິດນີ້ເນາະ ເຮັດໄດ້ບໍ່ໄດ້ຂາຍ ເພາະວ່າພໍ່ຄ້າກໍສົ່ງອອກບໍ່ໄດ້ຊ່ວງນັ້ນ. ແລະ ບາດນີ້ເລື່ອງລາຄາເນາະ ແລະ ປັດຈຸບັນນີ້ໜ່ວຍໜຶ່ງ ຄັນວ່າຊື້ຍ່ອຍແລ້ວໜ່ວຍ 40 ພັນ ແລະ ຊື້ເອົາຍົກເອົາຫຼາຍແລ້ວໜ່ວຍໜຶ່ງ 38. ສຳລັບການຕະຫຼາດແມ່ນມີພໍ່ຄ້າມາເກັບຊື້ຢູ່ພາຍໃນບ້ານ, ໄດ້ນຳໃຊ້ສື່ສັງຄົມອອນລາຍ ແລະ ການອອກຊ່ວຍງານວາງສະແດງສິນຄ້າໂອດອບພາຍໃນແຂວງ. ທ່ານ ຄຳເພັດອ່ອນ ວົງປັນ ເລຂາໜ່ວຍພັກນາຍບ້ານ ບ້ານປຸງນາຄາວ ໄດ້ລາຍງານ ແລະ ຢັ້ງຢືນວ່າ ການຈັກສານຕິບເຂົ້າບໍ່ໄດ້ເປັນພຽງແຕ່ການເຮັດເພື່ອໃຊ້ສອຍໃນຄອບຄົວເທົ່ານັ້ນ, ແຕ່ໄດ້ກາຍເປັນອາຊີບເສີມທີ່ສ້າງລາຍຮັບຫຼັກໃຫ້ແກ່ຊາວບ້ານ. ພາຍໃຕ້ການສົ່ງເສີມໜຶ່ງເມືອງໜຶ່ງຜະລິດຕະພັນ, ເຄື່ອງຈັກສານບ້ານປຸງນາຄາວ ໄດ້ກາຍເປັນຂອງຝາກທີ່ລ້ຳຄ່າສຳລັບນັກທ່ອງທ່ຽວທີ່ມາຢ້ຽມຢາມເມືອງວຽງໄຊ. ສິ່ງທີ່ໜ້າພາກພູມໃຈທີ່ສຸດກໍຄື ການທີ່ຄົນຮຸ່ນໃໝ່ໃນບ້ານຍັງຄົງໃຫ້ຄວາມສຳຄັນ ແລະ ສືບທອດວິຊາຊີບນີ້ໄວ້, ບໍ່ໃຫ້ສູນຫາຍໄປຕາມການເວລາ. ຈາກການເຮັດແບບຄອບຄົວໃຜລາວ, ປັດຈຸບັນເຂົາເຈົ້າໄດ້ລວມຕົວກັນເປັນກຸ່ມຈັກສານສ້າງລາຍຮັບໃຫ້ຄອບຄົວ, ກາຍມາເປັນລາຍຮັບຫຼັກທີ່ສາມາດສົ່ງລູກຮຽນຈົບວິຊາສະເພາະ, ປຸກສ້າງເຮືອນຊານໃຫ້ໝັ້ນຄົງ ແລະ ຍົກລະດັບຄຸນນະພາບຊີວິດໃຫ້ດີຂຶ້ນເລື້ອຍໆ. ຫາກທ່ານໃດໄດ້ມີໂອກາດໄປຢ້ຽມຢາມເມືອງວຽງໄຊ, ຢ່າລືມແວ່ຊົມ ແລະ ສະໜັບສະໜູນຜະລິດຕະພັນຫັດຖະກຳຈັກສານຕິບເຂົ້າຂອງພໍ່ແມ່ປະຊາຊົນບ້ານປຸງນາຄາວ ເພື່ອເປັນແຮງກຳລັງໃຈ ແລະ ສົ່ງເສີມຫັດຖະກຳຈັກສານຂອງພວກເຮົາໄດ້ຍືນຍົງຕະຫຼອດໄປ. ທ່ານຜູ້ຊົມ ທີ່ບັນດາທ່ານຮັບຊົມຜ່ານໄປທັງໝົດນັ້ນ ກໍຄືຜົນງານການເຄື່ອນໄຫວຕ່າງໆຂອງແນວລາວສ້າງຊາດ ທີ່ທາງລາຍການຂອງພວກເຮົາໄດ້ນຳມາສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມກັນໃນອາທິດນີ້. ມາຮອດນີ້ ເວລານາທີຂອງທາງລາຍການຂອງພວກເຮົາກໍໃກ້ຈະໝົດລົງແລ້ວ. ຖ້າຫາກທ່ານໃດຍັງມີຄວາມສົນໃຈ ຫຼື ຢາກຕຳໜິຕິຊົມຕ່າງໆ ກໍສາມາດໂທລະສັບມາໄດ້ທີ່ໝາຍເລກ 021218966 ຫຼື ໝາຍເລກທີ່ຂຶ້ນຕາມໜ້າຈໍນີ້. ມື້ນີ້ຕ້ອງຂໍຂອບໃຈນຳທຸກທ່ານທີ່ໃຫ້ການຕິດຕາມຮັບຊົມລາຍການຂອງພວກເຮົາມາຕະຫຼອດ. ພ້ອມດຽວກັນນັ້ນ, ທ່ານຍັງສາມາດຕິດຕາມການເຄື່ອນໄຫວຕ່າງໆຂອງແນວລາວສ້າງຊາດ ຈາກເວັບໄຊຂອງສູນກາງແນວລາວສ້າງຊາດ www.lfnd.gov.la, ເຟສບຸກ ຂ່າວສານແນວໂຮມ ແລະ ເອັບພຣີຊັນ LFND. ປີໃໝ່ລາວປີນີ້, ພິທີກອນພ້ອມດ້ວຍທີມງານລາຍການລາວສ້າງຊາດ ຂໍອວຍພອນໄຊອັນປະເສີດ ໃຫ້ທຸກຄົນສຸຂະພາບແຂງແຮງ, ມີກິນມີໃຊ້, ຮັ່ງມີຕະຫຼອດປີ, ໂຊກດີຕະຫຼອດໄປ ແລະ ພົບກັນໃໝ່ໃນອາທິດໜ້າ, ວັນ ແລະ ເວລາດຽວກັນນີ້. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ.